ໃນວັນທີ 16 ກຸມພາ 2026 ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ, ກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມເປີດໂຕໂຄງການປັບປຸງການຄວບຄຸມພະຍາດສັດ ແລະ ການລ້ຽງສັດເປັນສິນຄ້າຕາມແລວຊາຍແດນ, ໂດຍການເປັນປະທານຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີຫົວໜ້າກົມ, ຮອງຫົວໜ້າກົມ, ສະຖາບັນ ແລະ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ, ອຸດົມໄຊ, ຫຼວງນ້ຳທາ, ໄຊຍະບູລີ, ຊຽງຂວາງ ແລະ ແຂວງສະຫວັນນະເຂດ, ບັນດາຂະແໜງການທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນທີ່ປະຊຸມ ທ່ານ ປະລິນຍາເອກ ພັນທະວົງ ວົງສຳພັນ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ໄດ້ຂຶ້ນຜ່ານປະຫວັດຄວາມເປັນມາຂອງໂຄງການປັບປຸງການຄວບຄຸມພະຍາດສັດ ແລະ ການລ້ຽງສັດເປັນສິນຄ້າຕາມແລວຊາຍແດນ, ແມ່ນໂຄງການທີ່ໄດ້ຮັບທຶນກູ້ຢືມ ແລະ ຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ ວາງາ ໃນມູນຄ່າທັງໝົດ 40.29 ລ້ານໂດລາສະຫະລັດ, ໃນນີ້ເປັນເງິນກູ້ຢືມດອກເບ້ຍຜ່ອນຜັນ 30 ລ້ານໂດລາສະຫະລັດ, ມີໄລຍະການຈັດຕັ້ງປະຕິບັດໂຄງການ 7 ປີ, ເລີ່ມແຕ່ປີ 2025 ຫາປີ 2032, ມີຫົກແຂວງເປົ້າໝາຍທີ່ມີຊາຍແດນຕິດກັບປະເທດເພື່ອນບ້ານຄື ແຂວງຜົ້ງສາລີ, ອຸດົມໄຊ, ຫຼວງນ້ຳທາ, ໄຊຍະບູລີ, ຊຽງຂວາງ ແລະ ແຂວງສະຫວັນນະເຂດ. ໂຄງການມີເປົ້າໝາຍໃນການຍົກລະດັບດ້ານສຸຂະພາບສັດ, ຕ່ອງໂສ້ມູນຄ່າການຜະລິດສັດ ແລະ ການຄ້າຂາຍສັດ ແລະ ຜະລິດຕະພັນສັດທີ່ເປັນທາງການຢູ່ໃນພາກພື້ນແມ່ນ້ຳຂອງ, ໂດຍມີສາມຈຸດປະສົງໃຫຍ່ຄື ໜຶ່ງ ເພື່ອປັບປຸງສຸຂະພາບສັດ ແລະ ຜົນຜະລິດສັດ ໂດຍການຫຼຸດຜ່ອນຄວາມສ່ຽງຈາກພະຍາດສັດ ແລະ ເຊື້ອພະຍາດຕ້ານທານຕໍ່ຢາ, ເປັນການຍົກລະດັບການຄ້ຳປະກັນທາງດ້ານສະບຽງອາຫານ, ຄວາມປອດໄພຂອງອາຫານ ແລະ ຊີວິດການເປັນຢູ່ຂອງປະຊາຊົນໃນເຂດຊົນນະບົດ. ສອງ ເພື່ອສົ່ງເສີມການຮ່ວມມື ແລະ ການຄ້າສັດ ແລະ ຜະລິດຕະພັນສັດທີ່ເປັນທາງການຢູ່ໃນພາກພື້ນແມ່ນ້ຳຂອງ ແລະ ເພື່ອສົ່ງເສີມການຜະລິດສັດລ້ຽງທີ່ເປັນມິດຕໍ່ສິ່ງແວດລ້ອມ. ສາມ ສ້າງຄວາມເຂັ້ມແຂງ ແລະ ຫັນປ່ຽນການລ້ຽງສັດໄປສູ່ລະບົບການຄຸ້ມຄອງ ແລະ ການບໍລິການຂໍ້ມູນຂ່າວສານແບບດິຈິຕອນ. ໃນທີ່ປະຊຸມບັນດາຜູ້ແທນຍັງໄດ້ແລກປ່ຽນຄວາມເຫັນຢ່າງກົງໄປກົງມາ ເພື່ອຮ່ວມກັນວາງແຜນພັດທະນາໂຄງການດັ່ງກ່າວໃຫ້ບັນລຸເປົ້າໝາຍຂອງໂຄງການທີ່ວາງໄວ້. ໃນຕອນທ້າຍ ທ່ານປະທານກອງປະຊຸມໄດ້ຊີ້ນຳ ແລະ ເນັ້ນໜັກໃຫ້ບັນດາພາກສ່ວນທີ່ກ່ຽວຂ້ອງ ໂດຍສະເພາະກົມລ້ຽງສັດ ແລະ ການປະມົງ ຈົ່ງເອົາໃຈໃສ່ໃນການປະສານງານກັບບັນດາຜູ້ໃຫ້ທຶນ ແລະ ບັນດາພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມກັນຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ໄດ້ດີ ແລະ ບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ວາງໄວ້, ພ້ອມກັນກຳນົດແຜນງານ, ແຜນເງິນ, ມີແບບແຜນວິທີການເຮັດວຽກຢ່າງລະອຽດ, ຈະແຈ້ງ, ໂປ່ງໃສ, ສາມາດກວດສອບໄດ້ ເພື່ອພັດທະນາຂະແໜງການລ້ຽງສັດເປັນສິນຄ້າຂອງປະຊາຊົນທີ່ຢູ່ໃນຊົນນະບົດໄດ້ຮັບການປ່ຽນແປງ ແລະ ມີລາຍຮັບເພີ່ມຂຶ້ນ, ສາມາດຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ.